ໂລ ເຈົ້າ ສະບາຍດີ. ສະໜັບສະໜູນໂດຍບໍລິສັດອະມະຕະເລໂຊເນາະ. ມື້ນີ້ເຮົາຊິມາແນະນຳກ່ຽວກັບທໍ່ນ້ຳ PPR. ປົກກະຕິບ້ານເຮົາ ອ້າຍນ້ອງເຮົາຊິຮູ້ຈັກທໍ່ PVC ເນາະ, ທໍ່ສົ່ງນ້ຳ PVC ແຕ່ວ່າດຽວນີ້ທໍ່ໃຊ້ໃນເຮືອນດຽວນີ້ບໍ່ຕ້ອງໃຊ້ກາວ ກໍຊິມີ PPR PE PE ແຕ່ PPR ນີ້ມັນຊິເປັນຈັ່ງຊີ້ເນາະ, PPR ເນາະ, ອຸປະກອນ PPR ມັນກໍຊິເປັນຈັ່ງຊີ້ ຈັ່ງຊີ້ PPR ມັນຈະຂຽນວ່າເລໂຊເນາະ, ເລໂຊ ມັນກໍຊິເປັນທໍ່ PPR water ເປັນທໍ່ສົ່ງນ້ຳພາຍໃນບ້ານ PPR ກໍຊິນີ້ແຫຼະ ກໍຊິມີອຸປະກອນພວກນີ້ຫຼາຍໆອັນ. ແຕ່ເຂົາວ່າສົງໄສວ່າ PPR ນີ້ມັນຊິຕ່າງຫຍັງ ມັນເປັນທໍ່ຫຍັງ? ມັນກໍເປັນທໍ່ສີຂຽວ ບ້ານເຮົານີ້ເຂົາວ່າກັນທໍ່ສີຂຽວ ແຕ່ເລໂຊນຳເຂົ້າມາເປັນທໍ່ສີເທົານີ້ເນາະ. ມັນກໍຊິແຕກຕ່າງກັນໝ່ອງວ່າ ຄັນສົມມຸດວ່າເປັນອັນທໍ່ນ້ຳເຢັນເນາະ, ເຂົາຈະຮ້ອງທໍ່ນ້ຳເຢັນ ກໍຊິເປັນຂີດສີຟ້ານີ້, ຄັນເປັນທໍ່ນ້ຳຮ້ອນ ເປັນຂີດສີແດງນີ້ ທໍ່ນ້ຳຮ້ອນເນາະ. ວ່າເຮົາໃສ່ເຂົ້າຢູ່ໃນບ້ານເຮົາ ມັນຊິມີເຫຼັກຈັບອັນນີ້ເນາະ, ແລ້ວເວລາຕິດໃສ່ຝາປາບເນາະ ແລ້ວມັນກໍຊິຟາກໜຶ່ງກໍເປັນນ້ຳຮ້ອນ ຟາກໜຶ່ງກໍເປັນນ້ຳເຢັນ. ເຮົາເປີດ ເຮົາກໍເລືອກໄດ້ວ່າຈະເອົານ້ຳຮ້ອນບໍ່ ຫຼືເອົານ້ຳເຢັນ ເວລາເຮົາເປີດຫັ້ນນະ. ເຫັນເຫຼັກຈັບຊີ້ລະ ຈັບໄວ້ຢູ່ຫ້ອງຢູ່ເຮືອນເນາະ. ແຕ່ຕໍ່ມາກໍຊິເປັນຈັ່ງຊີ້, ຕໍ່ມາແລ້ວມັນກໍຊິເປັນຈັ່ງຊີ້ເນາະ. ຄືຂອງເລໂຊເຮົາ ຄືຂອງເລໂຊເຮົານີ້ຊິເປັນຈັ່ງຊີ້, ຕໍ່ມາທາງໃນມັນກໍຊິເປັນຈັ່ງຊີ້ ຄັນຕໍ່ແບບຖືກວິທີມັນຫັ້ນນະເນາະ. ອຸປະກອນການຕໍ່ທໍ່ເນາະ, ເຮົາມາເລີ່ມກັນເລີຍເນາະ. ກ່ອນອື່ນເຮົາກໍຕ້ອງມີເຄື່ອງຕໍ່ທໍ່ ເຄື່ອງແບບຊີ້ເນາະ, ແລ້ວກໍຫຼັກໆກໍຊິມີທໍ່ຫັ້ນແຫຼະເນາະ. ບາດນີ້ເຮົາມາຕໍ່ນີ້ ເຮົາກໍຊິເອົາທໍ່ເບີ 20 ເນາະ, ນີ້ຖືກເບີ 18 ຂອງ PPR ນີ້ຮ້ອງວ່າເບີ 20 ແຕ່ທໍ່ PVC ບ້ານເຮົາກໍຮ້ອງເບີ 18 ເນາະ, ເຊັ່ນດຽວກັນ. ເຮົາລອງມາເບິ່ງວ່າຢູ່ໃນບ້ານເຮົາເປັນແບບນີ້ ຂອງເລໂຊເປັນແບບນີ້ເນາະ, ເຮົາຊິເອົາຕົວຂອງນ້ຳຮ້ອນເນາະ ເປັນສີແດງນະ, ລອງຕໍ່ກັນເບິ່ງເນາະ. ເຮົາຊິຕໍ່ກັນສອງຊຸດເລີຍເນາະ. ກ່ອນອື່ນເຮົາກໍຊິມາແທກກັນກ່ອນ, ມາແທກກັນກ່ອນວ່າ ໃນນີ້ມັນປະມານ ເຂົ້າປະມານນີ້ເນາະ, ປະມານນີ້ ເຮົາກໍໝາຍໄວ້ ໝາຍໄວ້ ຂີດໄວ້ ແບບວ່າບໍ່ໃຫ້ມັນກາຍນີ້ນະ, ໃຫ້ມັນເຂົ້ານີ້ພໍດີເປະເລີຍນະ, ກໍໝາຍໄວ້. ສ່ວນນີ້ເຮົາກໍຊິໝາຍໄວ້ໃຫ້ມັນພໍກັນ. ເຮົາຊິເຮັດທັງສອງອັນເລີຍ ນ້ຳຮ້ອນແລ້ວກໍນ້ຳເຢັນເນາະ. ວາງໄວ້ ຂີດເຂົ້າທໍ່ກັນ ນີ້ນະ. ນີ້ກໍມືໃໝ່ຫັດຂັບເນາະ ເນາະ. ໃສ່ຊິເຂົ້າໄປ ເຮົາກໍເບິ່ງແຫຼະ ເປີດ ເບິ່ງ ເປີດ ເບິ່ງແຫຼະ ເນາະ. ຮອດຂີດມັນແລ້ວກໍ ຮອດຂີດມັນແລ້ວເນາະ, ຮອດຂີດມັນ ຕົວນີ້ເຮົາກໍເອົາອອກນີ້ ບາດນີ້. ເວລາເຮົາກໍມາສຸບເຂົ້າກັນບາດນີ້ນະ ປຶບ ກະວ່າສຸບເຂົ້າຮອດນີ້ແລ້ວປັບເນາະ, ເຮົາກໍໝູນມັນໜ້ອຍໜຶ່ງ. ໂອເຄ ຕໍ່ແລ້ວລະນີ້ເນາະ. ວ່າແລ້ວນີ້ ເຮົາກໍເບິ່ງໃນມັນເນາະ, ມັນກໍຊິເປັນຈັ່ງຊີ້ ເຂົ້າກັນລະ. ເຮົາຊິມາເບິ່ງຟາກນີ້ບາດນີ້ນະ, ສອງຟາກນີ້ ຕົວນີ້ຄືກັນບາດນີ້ນະ. ເບິ່ງຂີດໝາຍກັນ. ແລ້ວເນາະ ຊິດຶງອອກ ຮຽບຮ້ອຍເນາະ. ບິດໜ້ອຍໜຶ່ງຊິ ອັນນີ້ມັນກໍຕໍ່ເຂົ້າກັນແລ້ວເນາະ. ໂອເຄແລ້ວນີ້ເນາະ ເປັນແບບນີ້ເນາະ ມອດໄວ້. ບາດນີ້ເຮົາຢາກຮູ້ວ່າມັນຕໍ່ລະອຽດເປັນແບບຊີ້ເນາະ, ເຂົ້າເບິ່ງໃກ້ໆເນາະ ແບບຊີ້ເນາະ. ຂ້າງໃນມັນຊິເປັນແບບນີ້, ເຮົາຢາກພິສູດເບິ່ງວ່າເຮົາຕໍ່ໄດ້ດີບໍ່ເນາະ. ສຳລັບອັນນີ້ເປັນມືໃໝ່ຫັດຂັບ ກໍບໍ່ຍາກ, ກໍຮຽນຕໍ່ກັບແປັບດຽວ. ຄືເບິ່ງຄລິບນີ້ແລ້ວ ແລ້ວກໍຊິເປັນຕໍ່ເປັນລະ ຕໍ່ເກັ່ງລະ. ແລ້ວຊິລອງໃຫ້ເບິ່ງກ່ອນວ່າ ຕົວນີ້ນີ້ຊິດຶງ ເຮັດໃຫ້ມັນດຶງຂາດເນາະ. ເຫັນມັນດຶງອອກລະ ກໍຊິດຶງບໍ່ອອກເນາະ, ກໍຊິບໍ່ເປັນຫຍັງ. ມັນປະໄວ້ໝ່ອງໜ້ອຍໜຶ່ງ ແລ້ວມັນກໍຊິແໜ້ນເລີຍ. ສົມມຸດວ່າດີແທ້ປະໄວ້ 5 ນາທີ 10 ນາທີເນາະ, ອັນນີ້ເຮົາກໍຊິບໍ່ປະແລ້ວ ເຮົາກໍຊິຕັດເລີຍ. ດຶງແລ້ວ ຕັດໄປເລີຍ. ເອົາເບິ່ງພ້ອມກັນເນາະ ໃນມັນຊິເປັນຈັ່ງໃດເນາະ. ຕໍ່ໄດ້ບໍ່ເນາະ? ອັນນີ້ສີມືຕັດຕໍ່ ຮຽນຕໍ່ໃໝ່ນີ້ນະ. ອັນນີ້ມັນເປັນເນື້ອນັ້ນມັນເນາະ. ໂອ້ ເຮົາຕັດນີ້ ມັນກໍຊິເປັນຮູດຽວກັນເລີຍ ຕໍ່ເຂົ້າໄປເລີຍເນາະ, ມັນເຊື່ອມເຂົ້າອັນດຽວກັນເລີຍເນາະ. ໂອເຄ ເອົາ ບາດນີ້ອັນນີ້ກໍແມ່ນມື້ນີ້ເຮົາກໍມາສະເໜີ ມາສອນຕໍ່ PPR ເນາະ ຂອງຍີ່ຫໍ້ເລໂຊ. ເພື່ອບາງຄົນບໍ່ຮູ້ວ່າຕໍ່ PPR ຕໍ່ຈັ່ງໃດ ເຮົາກໍເລີຍມາແນະນຳເນາະ. ຊັ້ນກໍຂໍຂອບໃຈ.